ຜເປັນຜູ້ລ້ຽງເຂົາຈົນໃຫຍ່ຂຶ້ນມາຮອດເທົ່າດຽວນີ້? ເຂົາຢູ່ກິນຈັ່ງໃດ? ເລົ່າໃຫ້ຂ້ອຍຟັງແດ່ວ່າຕົ້ນປາຍສາເຫດ ຄືວ່າເຫຼືອສາມຄົນໄປໂປດໃນເຮືອນນະ. ຂ້ອຍຢາກຮູ້ເລື່ອງລາວຕົ້ນປາຍສາເຫດ ແຕ່ກູ່ແຕ່ເຂົາຫັ້ນ ເຮັດໄຮ່ເຮັດນາ ເຮັດໄຮ່ເຮັດນາແລ້ວ ບ່າວແປ້ງຫັ້ນ ບ່າວປໍຫັ້ນ ພໍ່ຫັ້ນເປັນຜູ້ເຮັດ ແລ້ວກໍຍາມເຂົ້າ ແລ້ວກໍຖືໄປຂາຍ ຍາມເຂົ້າ ແລ້ວກໍພັດໄປຂາຍ ຍາມເຂົ້າພັດໄປຂາຍ ແລ້ວພໍ່ລະປຸກເມືອບ້ານ ບ້ານດອນ. ພໍ່ລ້ຽງດຽວນີ້ນະບໍ່? ພໍ່ລາວເອງຫັ້ນ. ພໍ່ລາວເອງນະ ຍັງບໍ່ໄດ້ຕາຍບໍ່ດຽວນີ້? ພໍ່ໃໝ່ຫັ້ນຍັງບໍ່ໄດ້ຕາຍ ພໍ່ໃໝ່ຫັ້ນ ພໍ່ເກົ່າຫັ້ນຕາຍແລ້ວ ບໍ່ເຫັນແລ້ວ ຫຼາຍປີແລ້ວລູກເອີຍ. ຈັກປີແລ້ວພໍ່ໃໝ່ເພິ່ນປົບເມືອບໍ່ຢູ່ເຮັດນານຳກັນ? ໂອ້ຍ ພີ່ນ້ອງເນາະ ເປີດພາບຂຶ້ນກໍມາຫາເອື້ອຍຕີ ແຕ່ວ່າບໍ່ຢູ່ ພີ່ນ້ອງເອີຍ. ເລື່ອງລາວຂອງບ່າວລັນກໍມາຖາມປ້າລາວເລີຍ ພີ່ນ້ອງເອີຍ ລາວກິນຢູ່ຈັ່ງໃດ? ອັນນີ້ເຮືອນປ້າຂອງບ່າວລັນນີ້ເດ້ ນາງ ສະບາຍດີເດີ. ສະບາຍດີ. ແມ່ຂອງເອື້ອຍຕີເດ້ນີ້ເນາະ. ໂດຍ. ໂອ້ ເທພື້ນແລ້ວບາດນີ້ເຮືອນເນາະ. ເອື້ອຍຕີເພິ່ນໄປໃສມື້ນີ້? ໄປທາງປ່າ. ໄປທາງປ່າອີກລະ? ໂດຍ. ໂທ້ ບໍ່ພົບຈັກມື້ເນາະ ວ່າຊິມາໃຫ້ເພິ່ນຂອບຄຸນຜູ້ໃຫຍ່ໃຈດີຊັ້ນດອກ. ໂດຍ. ແລ້ວບໍ່ຢູ່ອີກເນາະ. ບໍ່ໄດ້ຢູ່ອີກ. ໄປຫາເງິນໄດ້ເຂົ້າພັດຍັງແປ້ງນົວບໍ່? ຫາໄດ້ເຂົ້າແລ້ວຍັງແປ້ງນົວໝາກເຜັດ ບໍ່ໄດ້ຢູ່ລູກເອີຍ. ໂດຍ ໂດຍ ໂດຍ. ໂທ້ ພໍສົມຄວນເນາະ. ໂດຍ. ເປັນແນວໃດ ອັນ ເລື່ອງລາວຂອງບ່າວຈະລັນນະ ເຈົ້າພໍຊິຮູ້ຢູ່ບໍ່ ຜູ້ເປັນປ້າ? ມັນລະຮູ້ແຫຼະລູກເອີຍ ແມ່ມານີ້ກະທ່ຽວມາໃສ່ປ່າກະບໍ່ປາກບໍ່ເອີ່ຍຫຍັງ ທ່ຽວມາຂໍເຂົ້າກະບໍ່ຂໍ ເຫັນມາຢູ່. ເຂົາໄປກິນເຂົ້າຢູ່ໃສຊະ? ຄັນບໍ່ປໍຫັ້ນລະກະເອົານຳເອື້ອຍຕີນີ້ແຫຼະ ລູກຂ້ອຍນີ້ແຫຼະ. ຄັນອັນຜູ້ນ້ອງຈັນລັນນະ ໝໍປໍ ໝໍແປ້ງເດ້? ໝໍແປ້ງກະໄປແນວນີ້ແຫຼະ ໄປລະມາ ມາລະໄປ ໄປລະມາ. ກິນນຳເຈົ້ານີ້ບໍ່? ນຳຂ້ອຍຫັ້ນ ຂໍເອົາຫວານນີ້ ຂອງແມ່ບໍ່ໄດ້ໜຶ້ງເຂົ້າ. ເຂົ້າໝົດລູກເອີຍ ເຫັນເຂົ້າຫະ. ຈາກທີ່ຂ້ອຍໄປເບິ່ງສະພາບເຮືອນເຂົາແລ້ວນີ້ ບໍ່ມີຈັກອັນເນາະ. ບໍ່ມີຈັກອັນ. ຖ້ວຍບ່ວງຊາມ ໝໍ້ໜຶ້ງໝໍ້ແກງ ບໍ່ມີ. ໂດຍ. ໂອ້ ບໍ່ມີຫຍັງໝົດນະ. ແລ້ວຍາມໜາວນີ້ເຂົານອນຢູ່ໃສ? ນອນໄປຫັ້ນລະ. ລອດໄດ້ຮອດເຖິງດຽວນີ້ເນາະ. ໂດຍ. ບໍ່ມີຜ້າຫົ່ມແພປົກເລີຍ. ບໍ່ມີຜ້າຫົ່ມຜ້າເປັກ ຜ້າປົກ. ໃຜເປັນຜູ້ລ້ຽງເຂົາຈົນໃຫຍ່ຂຶ້ນມາຮອດເທົ່າດຽວນີ້? ເຂົາຢູ່ກິນຈັ່ງໃດ? ເລົ່າໃຫ້ຂ້ອຍຟັງແດ່ວ່າຕົ້ນປາຍສາເຫດ ຄືວ່າເຫຼືອສາມຄົນໄປໂປດໃນເຮືອນນະ. ຂ້ອຍຢາກຮູ້ເລື່ອງລາວຕົ້ນປາຍສາເຫດ ແຕ່ກູ່ແຕ່ເຂົາຫັ້ນ ເຮັດໄຮ່ເຮັດນາ ເຮັດໄຮ່ເຮັດນາແລ້ວ ບ່າວແປ້ງຫັ້ນ ບ່າວປໍຫັ້ນ ພໍ່ຫັ້ນເປັນຜູ້ເຮັດ ແລ້ວກໍຍາມເຂົ້າ ແລ້ວກໍຖືໄປຂາຍ ຍາມເຂົ້າ ແລ້ວກໍພັດໄປຂາຍ ຍາມເຂົ້າພັດໄປຂາຍ ແລ້ວພໍ່ລະປຸກເມືອບ້ານ ບ້ານດອນ. ພໍ່ລ້ຽງດຽວນີ້ນະບໍ່? ພໍ່ລາວເອງຫັ້ນ. ພໍ່ລາວເອງນະ ຍັງບໍ່ໄດ້ຕາຍບໍ່ດຽວນີ້? ພໍ່ໃໝ່ຫັ້ນຍັງບໍ່ໄດ້ຕາຍ ພໍ່ໃໝ່ຫັ້ນ ພໍ່ເກົ່າຫັ້ນຕາຍແລ້ວ ບໍ່ເຫັນແລ້ວ ຫຼາຍປີແລ້ວລູກເອີຍ. ຈັກປີແລ້ວພໍ່ໃໝ່ເພິ່ນປົບເມືອບໍ່ຢູ່ເຮັດນານຳກັນນະ? ປີກາຍນີ້ 2 ປີນີ້ແຫຼະ. 2 ປີ. ແຕ່ເກົ່ານະ ພໍ່ໃໝ່ເນາະມາຢູ່ລ້ຽງນະ. ພໍ່ໃໝ່ຢູ່ລ້ຽງ ແລະລ້ຽງແຕ່ລູກເຂົາ. ຖ້າຕີລັນຫັ້ນໄປຕາມທຳມະຊາດ ໄປກິນນຳນາງຕີ ເອື້ອຍຕີ. ເປັນມານານຫະ. ມາຢູ່ ເພິ່ນນະມາຢູ່ພີ້ແຕ່ກີ້ນະ. ເພິ່ນຫັ້ນຢູ່ນີ້ແຫຼະ ເບິ່ງລູກເບິ່ງເຕົ້າ ແລ້ວຖືລູກໄປ ລູກບໍ່ຫຼົງມັກລັກມາບາດນີ້. ລູກກໍຖື ລູກບ່າວແປ້ງກັບບ່າວປໍຫັ້ນຖືໄປແລ້ວ ບັດລັກມາ. ໂອ້ ລັກມາພີ້ຫັ້ນ ໄປນຳແມ່ ໄປນຳແມ່ນຳພໍ່ ບ່າວແປ້ງນຳພໍ່ ແລ້ວມາພີ້ ລູກມາພີ້. ມາໄດ້ຈັກປີແລ້ວເຂົາມາບາດນີ້? ບໍ່ໄດ້ຮອດຈັກປີນະ ຫາກໍໄປເດືອນນີ້ນະ ຫາກໍມາຮອດເດືອນນີ້ແຫຼະ. ມາຢູ່ກັນສາມຄົນຫັ້ນນະ. ສາມຄົນຫັ້ນ ຄັນທ້າວກິນລັນນະຢູ່ແຕ່ໃດມາລາວຫະ. ບໍ່ໄດ້ໄປໃສໃດບັກອັນນີ້ຫະ. ທາງເວົ້ານີ້ໄປຢູ່ພຸ້ນລະຜິດກັນກັບພໍ່ໃໝ່ຫັ້ນເນາະ. ຜິດກັນກັບພໍ່ ພໍ່ລາວເອງນະ ບັກປໍຫັ້ນ. ແມ່ນໆ ພໍ່ໃໝ່ບໍ່? ບໍ່ໄດ້ໃໝ່ໃດ ພໍ່ແທ້ໆ ພໍ່ແທ້ນັ້ນ ບັກປໍກັບບັກແປັກນະ ພໍ່ແທ້. ເອີ ສະແດງວ່າທ້າວລັນນີ້ເປັນພໍ່ຕ່າງຫາກ. ຕ່າງຫາກ. ເປັນລູກຕ່າງພໍ່ນະ ເທົ່າແຕ່ບ່າວລັນ ບ່າວລັນຜູ້ດຽວ. ໄດ້ຜູ້ດຽວໄດ້ນີ້ ເອື້ອຍນີ້ຫັ້ນເມືອເຮືອນຍ່າ ມາເອື້ອຍນັ້ນກໍເອົາພວກຄົນໄທພຸ້ນ. ກໍແມ່ນຢູ່ ເວົ້າເພິ່ນໃນສາມອ້າຍນ້ອງນັ້ນນະ ສາມຄົນທີ່ຢູ່ນຳກັນຕອນນີ້ນະ. ໂດຍ. ແລ້ວເຮັດແນວໃດກໍບໍ່ຖືກ ເຮັດແນວໃດກໍບໍ່ດີກັບທ້າວກິນລັນຫັ້ນ ພໍ່ໃໝ່ຫັ້ນ. ແພງແຕ່ລູກລາວ ຄັນລູກລາວຫັ້ນຂາຍຫຍັງກໍດີ. ແລ້ວຖືລູກເພິ່ນໄປ ຖືລູກເພິ່ນໄປ ມື້ນີ້ລູກເພິ່ນມາລັກມາອີກ ສອງຄົນຫັ້ນນະ ມາລຸມກິນນຳ ແມ່ຕູ້ທານີ້ ແມ່ຕູ້ທານີ້. ເອື້ອຍຕີເປັນຜູ້ໄປຫາເງິນມາຊື້ເຂົ້າ. ເອີ ໄປຊື້ເຂົ້າກິນ. ແລງວັນນີ້ກໍໃຫ້ແລ້ວແຕ່ຫົວແລງ ບັດຄ່ຳໆ ຈັກໜ້ອຍມາຂໍອີກນຳເອື້ອຍຕີຫັ້ນ. ຂໍເຂົ້າປັ້ນນະ. ຂໍເຂົ້າປັ້ນຫັ້ນ ບັດຂໍນຳຊຸມຂ້ອຍ ຊຸມຂ້ອຍບັດ ລູກຂ້ອຍຍັງບໍ່ໄດ້ກິນ ລູກເຂີຍຂ້ອຍກໍຍັງບໍ່ໄດ້ກິນ ໄປເອົາງົວ ຂ້ອຍບັດໜຶ່ງນ້ອຍ ຂ້ອຍບໍ່ມີລູກເອີຍ ຂ້ອຍວ່າ. ໂອ້ ໃຈບໍ່ພໍ ຈັກໄປເອົາຈັ່ງໃດລະບັດນີ້. ຕື່ນມາແລ້ວແມ່ນເຂົ້າຫາຢາຍຂໍກິນແລ້ວນະເນາະ. ຍັງບໍ່ເຫັນມາມື້ນີ້ ຍັງບໍ່ໄດ້ຕື່ນເລີຍ ໃຜຮູ້ຈັກ. ເອີ ຕະກີ້ເຫັນເລາະໆ ແລ້ວແຫຼະ ອັນນີ້ຍັງບໍ່ເຫັນ ຍັງບໍ່ໄດ້ຕື່ນ ຍັງບໍ່ໄດ້ທັນຢາກ. ບໍ່ເຊຍ ບໍ່ວັນນັ້ນເຊຍ. ລະສະແດງວ່າສອງອ້າຍນ້ອງ ທ້າວແປ້ງກັບທ້າວປໍນະ ຫາກໍມາ ຫາກໍມາ. ທ້າວລັນລະຢູ່ແຕ່ເຫິງແລ້ວ ແຕ່ເຫິງແລ້ວ ບໍ່ໄດ້ໄປໃສບັກນີ້. ຫາຂໍເຂົ້າຂໍນ້ຳກິນ ຄັນໄປຢູ່ນຳພໍ່ໃໝ່ຢູ່ພຸ້ນລະ ເຂົາບໍ່ໃຫ້ໄປ ຜູ້ຫຼານ ໃຫ້ໄປ ເຂົາບໍ່ໃຫ້ໄປນຳ ເຂົາຖືແຕ່ລູກເຂົາ ລູກເອີຍ. ມັນບໍ່ແມ່ນລູກເຂົາ ເວົ້າງ່າຍໆຊະເນາະ. ເອີ ໂດຍ. ໂອ້ ຟັງເວົ້ານີ້ ຊີວິດຈານລັນນີ້ເປັນຕາອີ່ຕົນອີ່ຫຼີເນາະ. ອີ່ຕົນ. ອາໄສກິນເຂົ້ານຳເຈົ້າກັບເອື້ອຍຕີນີ້ແຕ່ລະມື້ນະ. ໂດຍ. ຕົວຜູ້ດຽວນະ ບັດສອງຄົນນັ້ນລະມີພໍ່ມີແມ່ຄົບເນາະ. ມີພໍ່ມີແມ່ຄົບ ເພາະວ່າພໍ່ເຂົາແທ້ໆເລີຍຢູ່ນຳແມ່ເຂົາຕອນນີ້ນະ. ໂດຍ. ເອີ ລູກຕ່າງພໍ່ເທົ່າແຕ່ບ່າວລັນນີ້ ຈັກວ່າຮູ້ແລ້ວບາດນະ. ເນາະ. ໂດຍ. ແລ້ວຕັ້ງເຕາະຕັ້ງຕາຍ ຕັ້ງເຕາະຕັ້ງຕາຍ ຂຶ້ນແຕ່ນັ້ນ ຈະຢູ່ແຕ່ແມ່ຕູ້ທາຫັ້ນ. ເອື້ອຍຕີກໍໄປແລ້ວພຸ້ນ ເອື້ອຍຕີກໍໄປ ບໍ່ໄດ້ຢູ່. ແລ້ວມາແຕ່ຢູ່ໄປຖ້າປະຕູທາ ລາວບໍ່ເປັນລູກຕູ້ທານັ້ນກໍດີ ລາວກໍພໍແຮງ. ໂອ້. ແລ້ວສົມມຸດວ່າຊື້ເຂົ້າມາໃຫ້ເຂົານະ ເຂົາຊິໜຶ້ງກິນບໍ່? ເຈົ້າ ຕາມເຈົ້າສັງເກດນະ. ຖາມແມ່ກໍບໍ່ຈັກເດີເລື່ອງນີ້ ຕ້ອງຖາມເຂົາເນາະ ຕ້ອງຖາມເຂົາ. ເອີ ແບບວ່າຢູ່ບ້ານລາວກໍມີໝູ່ມີຄູ່ຢູ່ບໍ່ ທ້າວຈາລັນນີ້? ມີ. ພຽງແຕ່ຄົນດ້ອຍຊື່ໆເນາະ. ລາວກໍເປັນຄົນເຕັມປົກກະຕິຢູ່ໃດ໋ ຂ້ອຍເບິ່ງນະ. ເປັນຄົນປົກກະຕິ ແບບລາວຢາກເວົ້ານີ້ກໍປະນັບປະຊັງຄົນໃຫຍ່ ຄຸຍຊື່ໆ. ຄົນບໍ່ໄດ້ບ້າເນາະ. ບໍ່ໄດ້ບ້າ ບໍ່ໄດ້ຫຍັງ ຂ້ອຍເຊຍນີ້ຄິດພໍ່ແມ່ບໍ່ແພງ. ຄົນພໍ່ແມ່ບໍ່ແພງ ບໍ່ມີຜູ້ເພິ່ງ. ໄດ້ຫຍັງກໍກິນໝົດ ໄດ້ແຕ່ກິນ ໃຫ້ແຕ່ລູກລາວກິນ. ຜູ້ນີ້ເບິ່ງປາກຈະໂລກໍບໍ່ໃຫ້ກິນ. ຂ້ອຍເຫັນແນວໃດລູກເອີຍ ຂ້ອຍຍັງເວົ້າ. ຫຼານເຈົ້າແທ້ໆເນາະ ບ່າວລັນນີ້ກໍໄດ້. ໂດຍ. ເຈົ້າພໍໄດ້ບໍ່ຕາຍນຳແມ່ຕູ້ທາກັບອັນເອື້ອຍຕີກັບເຈົ້ານີ້ເນາະ. ໂດຍ. ຢູ່ກໍໄດ້ ຊີວິດລາວນີ້ອາພັບຂະໜາດ ສາບ່າວລັນນີ້ເນາະ. ນ້ອງລາວນັ້ນກໍນ້ອງແທ້ໆຢູ່ ແຕ່ນ້ອງຕ່າງພໍ່ເນາະ. ຕ່າງແມ່ ແມ່ດຽວ ແມ່ດຽວແຕ່ຕ່າງພໍ່ ຕ່າງພໍ່. ຂ້ອຍຮູ້ແລ້ວແຮງໜ້າເສົ້າໄປບາດນະ. ຄົນດ້ອຍໂອກາດນະ ເວົ້າແລ້ວກໍເນາະ. ພວກສອງຄົນນັ້ນແຫຼະ ເຂົາຢາກໄປຫາພໍ່ຫາແມ່ເຂົາມື້ໃດກໍໄປໄດ້ເນາະ. ໄປໄດ້ ພຽງແຕ່ເຂົາມາເອງອັນນີ້ນະ. ເຂົາມາເອງ ໄດ້ເງິນນຳແມ່ ແລ້ວແມ່ໃຫ້ເງິນເຂົາມາແຫຼະ. ຖ້າໄດ້ໝໍຈະລັນ ທ້າວລັນນີ້ ລະໄປບໍ່ໄດ້ ໄປບໍ່ໄດ້ ພໍ່ບໍ່ໃຫ້ໄປ ບໍ່ໃຫ້ໄປ ພໍ່ບໍ່ໃຫ້ໄປ. ມັນບໍ່ແມ່ນລູກລາວເນາະ. ແມ່ນລູກລາວ ລາວບໍ່ໃຫ້ໄປ ແລ້ວແມ່ລາວຫັ້ນຍັງ ອັນນີ້ນະເປັນຂໍ້ມູນທີ່ຈິງບໍ່ ຫຼືວ່າເຈົ້າເຫັນກັບຕາຄັກແນ່ບໍ່? ເຫັນກັບຕານີ້ແລ້ວ. ເຈົ້າຜູ້ຢູ່ກັບເນາະ. ຊື້ລິດຊີນປີນັ້ນ ຊື້ຊີນຜັກລັກລອກໆ ຜັກທີ່ຫຼັງກໍນັ້ນເບິ່ງປາກ. ຊື້ຊີ້ນຍັງບໍ່ໃຫ້ກິນ. ລູກລາວກໍກິນຍຸບແຫຼະ. ບັກປໍບັກແປ້ງກິນຍຸບແຫຼະ. ບັດເທົ່າກິນຫຼັງນັ້ນກໍເບິ່ງຊື່ ນອນເບິ່ງ ເບິ່ງພໍໜ້າກິນຫັ້ນ ບໍ່ອື່ນ ບໍ່ອື່ນ ບໍ່ຂາດຫຍັງ ບໍ່ໃຫ້ກິນ ບໍ່ໃຫ້ຫຍັງ. ເຂົາໄປປະກັນເທົ່າດຽວນີ້ແຫຼະລູກ ແມ່ນຂ້ອຍເວົ້າຊື່ດອກ. ເຮົາເວົ້ານີ້ລາວຖືກອັນ ໝູ່ບໍ່ແພງຈົນບໍ່ປາກເລີຍເທົ່າດຽວນີ້ເນາະ. ບໍ່ປາກ. ເປັນບໍ່ຢາກປາກໃນລາວນະ ແບບ ກັນໄປຊື້ມາແຕ່ຕະຫຼາດ ຊື້ຊີ້ນມາແຕ່ຕະຫຼາດກິນແນ່ລູກລາວຫະ ຖ້າຕິລັນກໍເບິ່ງແຫຼະ ໄປນັ່ງເຮືອນຫັ້ນນະ ເຂົາກິນແລ້ວແລ້ວ ຄືຊິຈົ່ງເຈົ້າຍັງມາເຮັດແຕ່ຖ້ວຍ. ກໍເຮັດຫຼາຍເທື່ອແລ້ວລູກເອີຍ. ກໍຊິເວົ້າໄດ້ ເຈົ້າຜູ້ຢູ່ກັບ ຂ້ອຍບໍ່ຢູ່ກັບນີ້ ລູກຫຼານມັນຂາຍໜ້ານ້ອງນຸ່ງເນາະ. ແລ້ວແມ່ທ້າວລັນກໍເວົ້າບໍ່ໄດ້ອີກ. ຖ້າແມ່ກິນລັນກໍຟັງຄວາມຜົວ ຈັ່ງຊັ້ນກໍລາວບໍ່ໄປປະລູກນະ ປຸ້ນໄປນຳຜົວພຸ້ນ. ໂອ້ ລາວກໍເພື່ອເອົາຊີວິດລອດໃຫ້ລາວກໍໄດ້. ເຮືອນຫຼັງນີ້ນະເປັນເຮືອນນ້ອງທ້າວກິລັນບໍ່? ເຮືອນເຂົາຢູ່ຕອນນີ້. ບໍ່ ນ້ອງລາວ ນ້ອງຈິງລາວ ນ້ອງທ້າວກິລັນເຮັດ. ເພິ່ນຫາເງິນຢູ່ກຸງເທບ. ໂດຍ ແຕ່ລາວ ໂອ້ ແຕ່ລາວເຂົາບໍ່ມີຜົວລູກເອີຍ ແຕ່ນ້ອງລາວມີຜົວ ດຽວນີ້ເຂົາມີຄອບຄົວແລ້ວ ແລ້ວເຂົາປະໃຫ້ແມ່. ເຮືອນຫຼັງນີ້ນະເນາະ. ໂດຍ ປະໃຫ້ແມ່ ແລ້ວແມ່ບັດປົມປະອີກ. ເປັນວ່ານັ້ນຫັ້ນ ເຂົາໄປຫາບ່ອນໃໝ່ ຫາເອົາຜູ້ມາໃນໃໝ່. ທາງເວົ້ານີ້ ທ້າວລັນນີ້ ລາວມີເຮືອນເລື່ອງນີ້ນະເປັນຂອງລາວແລ້ວຊັ້ນເນາະ. ໂດຍ. ເປັນຂອງລາວຢູ່ ຄັນສົມມຸດວ່າມີເຂົ້າມີນ້ຳ ລາວມີທຶນຕັ້ງຫຼັກນີ້ ນ້ອງລາວໄປຢູ່ນຳແມ່ກັບພໍ່ ກໍລາວຢູ່ຜູ້ດຽວ ໜຶ້ງເຂົ້າກິນເອງກໍໄດ້ເນາະ. ໄດ້. ພຽງແຕ່ລາວບໍ່ມີທີ່ໄປນະດຽວນີ້ເນາະ. ລາວບໍ່ໄດ້ຄ້ຳບໍ່ໄດ້ຂາຍດອກ ຄັນໃຫ້ເຂົ້າລາວນະ ລາວຍັງກິນຜູ້ດຽວ. ຜູ້ນີ້ນະ ທີ່ລັນຫະ. ໂອ້ ຟັງເວົ້ານີ້ ຄົນຖືກໝູ່ບໍ່ແພງ ມັນລະເປັນເລິກໆລັກໆ ເປັນບໍ່ຢາກປາກເນາະ. ໂດຍ. ແຕ່ສັງກະສີກໍລົມພັດຂະໜາດ ພັດໄປໝົດອັນນີ້ ດັງບຶ້ມໆຢູ່ເນາະ. ອໍ ພໍ່ ເຮືອນເອື້ອຍຕີກໍໄດ້ ແລ້ວພໍ່ຕູ້ໄປໃສຊັ້ນດຽວນີ້ ຜົວຂອງແມ່ນີ້? ຢູ່ຄວາມມັນນັ້ນກໍດີ ໄປອີກແລ້ວ ເຂົ້າມັນໃຫຍ່ແລ້ວ. ເພິ່ນໄປຫາ ໄປເບິ່ງປະຕູໂຂງວັດຫຼວງພໍ່ສີທົນນະບໍ່? ໂດຍ. ແມ່ນແລ້ວ ລາວໄປເບິ່ງອັນວັດເນາະ. ໂດຍ. ຟັງເລື່ອງລາວແລ້ວຂ້ອຍແຮງໝາກນາວແຕກໂພດ. ເລື່ອງຈິງຄັກແນ່ເນາະແມ່? ຈິງຄັກແນ່ ໄປຖາມໂລດ ໝົດບ້ານນີ້ ຄັນວ່າຫາເວົ້າເອົາຊື່ໆ ລູກເອີຍ. ຊີວິດທ້າວລັນນີ້ຖືວ່າໜ້າຊ່ວຍອີ່ຫຼີເນາະ. ໂອ້ຍ. ຍ້ອນຫຍັງຄົນດ້ອຍໂອກາດ ໄປຢູ່ນຳທ່ານໝໍກໍ ເຈົ້າຮູ້ບໍ່ ດຽວນີ້ນະ ເຂົາຜິດກັນແລ້ວເດ້. ຜິດກັບໃຜ? ຜິດກັບລຸງໝໍແລ້ວ ຢູ່ກັນບໍ່ໄດ້ແລ້ວເດ້. ທ້າວລັນບໍ່ໄດ້ຢູ່ໄດ້ດຽວນີ້ນະ. ໄປທາງໃດບາດນີ້? ເອົ້າ ລາວມາຢູ່ເຮືອນລາວແລ້ວເດ້ ມາຢູ່ນຳນ້ອງ ແຕ່ບໍ່ມີເຂົ້າກິນດຽວນີ້ນະ. ໂອ້ ນ້ອງລາວນະ ຄັນເວົ້າແນວນັ້ນລະ ໃຫ້ເຈົ້ານະໄປບອກເຂົາໂລດ ໃຫ້ເມືອຢູ່ນຳແມ່ ສອງຄົນນັ້ນນະ. ມາຫຍັງພີ້ ບໍ່ໄດ້ມີເຂົ້າກິນ ມາຂໍນຳເຈົ້າກໍບໍ່ເປັນແລ້ວ. ແມ່ກໍບໍ່ໄດ້ວົນອີກບາດນີ້. ເຈົ້າບໍ່ວົນນຳເຂົາອີກ? ແມ່ຫັ້ນ ແມ່ລາວກໍບໍ່ໃຫ້ວົນໄປອີກ. ເອີ ນ້ອງທອງຄູນບໍ່ໃຫ້ໄປ ໃຫ້ມາ. ເຂົາໄລ່ໃຫ້ມາໄດ້ ເຂົາຍັງມານີ້ ເອີ້ນນ້ອງທອງຄູນ ເອີ້ນນ້ອງທອງພໍລາວ ເຂົາໄປໝົດຄືນໝົດເວັນຍ່າງ ຢ້ານເປັນໂທດເປັນໂທຍ. ແລ້ວກໍສົ່ງມາ ສົ່ງມາກໍໄປແບບນີ້ແຫຼະ ໄປ. ສົ່ງມາຢູ່ນຳໃຜ? ມາຢູ່ນຳເຈົ້ານະບໍ່? ຢູ່ແຕ່ເຂົາ ຢູ່ແຕ່ເຂົາລາວວ່າ ບໍ່ໃຫ້ກິນເຂົ້າກໍດີ ໂທຍາມໃດບໍ່ໃຫ້ກິນເຂົ້າ ໃຫ້ເຂົ້າລາບ. ໃຫ້ເຈົ້າເວົ້າວ່າເຂົາລາບ ເຂົາບໍ່ໃຫ້ລາບ ເຂົາບັດຂໍ ແມ່ໃຫ້ໄປສະດວກແລ້ວແມ່ຫັ້ນ. ຂ້ອຍນະ ບໍ່ແມ່ນເວົ້າ ຂ້ອຍອີ່ຕົນທໍ່ແຕ່ບ່າວລັນນັ້ນໄດ໋ ດຽວນີ້ຟັງເຈົ້າເລົ່ານະ ຜູ້ອ້າຍໃຫຍ່ໝູ່ນະເນາະ. ໂດຍ. ຄັນເວົ້າບັດ ນ້ອງຢາກຕີລາວ ນ້ອງນະ ຫຼີກ ນ້ອງຢາກຕີອ້າຍ. ໂອ້ຍ ຕອນນັ້ນກະຕີລາວຫຼາຍເທື່ອລະ. ນ້ອງສອງຄົນນັ້ນໄດ໋. ລະຫຼີກເອົາໄດ໋ ດຽວນີ້ຫະ. ລາວປົບເລີຍບໍ່? ລາວປົບມາພີ້ແຫຼະ. ຄັນນ້ອງຢາກຕີຫັ້ນນະ ຄັນນ້ອງຢາກຕີແລ້ວກໍປົບມາພີ້ລະ. ຮ້າຍແນວໃດເດ້ເນາະ ທ່ານໝໍຫັ້ນ. ເຂົາຮ້າຍກັນນະ ຂ້ອຍກໍບໍ່ຮູ້ສາເຫດດຽວນີ້ ຊັ້ນຂ້ອຍກໍບໍ່ຖາມເລາະ ຖາມເລື່ອງຈິງມັນເປັນຈັ່ງໃດນະ. ຮ້າຍກັນນະ ທ້າວລັນນະ ບໍ່ຢາກໄປດຽວນີ້ນະ. ບໍ່ຢາກໄປເຮືອນທ່ານໝໍນະ. ບໍ່ຢາກໄປຢູ່. ແມ່ນ ລາວອະມຸນມັດ ຖາມລາວນະ. ຂ້ອຍຖາມນິທານ ສາເຫດທີ່ມຸນມັດນີ້ ສົງໄສທ່ານໝໍໃຊ້ນັ້ນໃຊ້ນີ້ເກີນໄປ ລາວລະມຸນມັດ ເວົ້ານັ້ນເວົ້ານີ້ກະແທກຫຼາຍອັນຫຼາຍແນວຫັ້ນນະ. ລາວພັດຄົນບໍ່ໄດ້ບ້າເນາະ ອັນທ້າວລັນນີ້. ຢ້ານຈະກິນຫຍັງໃຊ້ໄປເນາະ. ແມ່ນ ລາວ ລະກິນຫຍັງໃຊ້ໄປລະ ບັດນີ້ລົດມຸນມັດອະ. ມັນມຸນມັດລະບໍ່ຢາກໄປ. ເອີ ອໍ ຈັກໜ້ອຍຈະກິນໝາກມ່ວງ ໄດ້ຍິນອັນລາວຈົ່ມມື້ນັ້ນຫະ. ຊາວລັນຈົ່ມ ຈານຫັ້ນ ເອີ ຈານຈະກິນໝາກມ່ວງ ບໍ່ມີ ຂ້ອຍວ່າບໍ່ມີກົກໝາກມ່ວງ. ກິນກົບ ບໍ່ມີກົບ ຂ້ອຍເວົ້າຫັ້ນ. ໄດ້ຍິນມັນຂໍກົບນຳຂ້ອຍ ບໍ່ມີ ປາກໍບໍ່ມີ ບໍ່ມີໃບກາດລູກ. ເອີ ທ້າວລັນນະມາຫາກົບຫາຂຽດ ຫາຂໍໄປໃຫ້ທ່ານໝໍ. ໂດຍ ໄດ້ຍິນລາວເວົ້າຫັ້ນມື້ນັ້ນ ຂ້ອຍກໍບໍ່ໄດ້ໃຫ້ດອກ ຂ້ອຍບໍ່ມີ. ກໍຖືວ່າບໍ່ທຳມະດາເນາະ. ໂດຍ. ເລື່ອງຂອງເລື່ອງ ຍັງເຫັນກັບຫູກັບຕາຄັກແນ່ເດ້. ຂ້ອຍມາຮູ້ຄວາມຈິງນຳເຈົ້ານີ້ເດ້. ເຈົ້າຜູ້ເປັນປ້າແທ້ໆນີ້ເນາະ. ໂດຍ ກໍເບິ່ງຫຼານແດ່ເວົ້າ. ອັນນັ້ນ ອັນແມ່ຂອງທ້າວລັນນະເປັນນ້ອງສາວເຈົ້າແທ້ໆບໍ່? ໂດຍ. ນ້ອງແທ້ໆເລີຍ? ແທ້ໆເລີຍ ກັບອ້າຍຜູ້ເສຍຫັ້ນ. ອໍ ໂດຍໆ. ພໍ່ນາງຈ້ອຍ ທ້າວຈ້ອຍຫັ້ນ. ກະໄດ້ຕິດຕໍ່ຄຸຍກັນຢູ່ບໍ່ຊຸມື້ນີ້? ລຸງຊິນຄັກວ່າເຂົາເບິ່ງນະ. ນັ້ນ ບ່າວວຽງໄຊກັບບ່າວໂອລິເພິ່ນມານຳຫຼັງ ມາພາກັນຢາກຊ່ວຍທ້າວລັນນີ້ແຫຼະ ຜູ້ເພິ່ນກຳພ້າກຳພອຍ. ສະບາຍດີ. ສະບາຍດີ. ໂຕເນາະ ໄດ້ຟັງແລ້ວກໍຖືວ່າພໍສົມຄວນຢູ່ເລື່ອງລາວເນາະ. ໂດຍ. ຫົດຫູ່ເຕີບໜຶ່ງແຫຼະ. ໂອ້ ແລ້ວໃນຄອບຄົວຂອງແມ່ດຽວນີ້ນະ ໃຜຫາເງິນຫາຄຳໃຊ້ແມ່? ຄອບຄົວຂອງເຈົ້າເດ? ແມ່ນ. ຈອບຂໍແຕ່ລູກຜູ້ທຳງານອຳຜົວ ແລ້ວໃຫ້ເທື່ອລະພັນເທື່ອສອງ. ໂອ້ ຂໍລູກຜູ້ທີ່ໄປທຳງານຢູ່ໄທຫັ້ນ. ໂດຍ. ແມ່ກໍບໍ່ມີຄືກັນລູກເອີຍ. ໂດຍໆໆ. ຄັນເພິ່ນຄິດເຫັນກໍເພິ່ນໃຫ້ ຄັນເພິ່ນບໍ່ຄິດເຫັນແລ້ວກໍຢູ່ ຢູ່ໄປມື້ນີ້ ວານນີ້ກໍໄປເສຍຫຍ້ານຳເຂົານາຕີ. ເຈົ້າບໍ່ໄປ? ໂດຍ. ວັນແຊນຊາວ ຈົນຄ່ຳ. ໂດຍໆ ແຕ່ວ່າແຈ້ງມື້ນີ້ນະ ຍັງບໍ່ທັນ ອັນນັ້ນ ຍັງບໍ່ທັນເຫັນທ້າວລັນມາຂໍເຂົ້າເນາະ. ຍັງບໍ່ເຫັນມາ. ອໍ ຈັກຊິໄປທາງໃດ. ແຕ່ວ່າສິ່ງທີ່ຂ້ອຍຮູ້ນີ້ ລາວບໍ່ໄປແລ້ວ ໄປເຮືອນທ່ານໝໍນະ ຫຼືວ່າລາວໄປພຸ້ນບໍ່ ເຈົ້າວ່າ? ຮະ ດຽວຂ້ອຍຊິໄປເບິ່ງຢູ່ເຮືອນທ່ານໝໍກ່ອນເດີຊັ້ນນະ. ໂດຍ. ເທື່ອລາວໄປນອນຢູ່ພຸ້ນກໍມີ ເທື່ອລາວໄປປັບຄວາມເຂົ້າໃຈກັນແລ້ວກໍມີ. ໂດຍ. ຄຳໄປຫາບໍ່ເຫັນແລ້ວກໍຈັ່ງວ່າກັນໃໝ່ ຂ້ອຍກໍໄດ້. ລູກໄປເບິ່ງນຳເຮືອນເຂົາ. ຍັງ ຂ້ອຍມາຖາມຄວາມຈິງຈາກປາກເຈົ້າກ່ອນ ຂ້ອຍບໍ່ຮູ້ລາຍລະອຽດເຮີ້ຍ. ແນວໃດກໍໄດ້ ໄດ້ຮູ້ຄວາມຈິງແລ້ວ ບັດນີ້ແຮ່ງເປັນຕາອີ່ຕົນແລ້ວ. ໂດຍ. ບ່າວລັນກໍໄດ້ ຂ້ອຍຫາກໍໄດ້ຍິນດຽວນີ້ໄດ໋. ເພິ່ນກໍມາຫາຂໍເຂົ້າກິນເຮືອນເຈົ້າ ນ້ອງສອງຄົນນັ້ນກໍເນາະ. ໂດຍ. ອັນຕະລາຍເລີຍ. ຂ້ອຍກໍຊິໄດ້ ເອົາແມ່ ໄປຊື້ໝາກຊື້ພູເດີແມ່ເດີ. ໂອ້ຍ ສາທຸລູກເອີຍ. ໂດຍ ໃຫ້ເຈົ້າ ໂດຍ ຮັ່ງເຈົ້າມີ ໃຫ້ເຈົ້າຢູ່ດີມີແຮງເດີ. ຄວາມເຈັບໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ໂດຍ ໂດຍ ໂດຍ. ໃຫ້ເຈົ້າໄດ້ດີໄປຂ້າງໜ້າ. ສາທຸ. ເອົາ ຄັນຊັ້ນ ລູກຊິໄປເບິ່ງຫາທ້າວລັນຢູ່ເຮືອນທ່ານໝໍກ່ອນເດີ. ໂດຍ. ແລ້ວຊິໄປເບິ່ງທ້າວລັນຢູ່ເຮືອນລາວພ້ອມ ຄັນເຫັນແລ້ວຊິຖາມລາຍລະອຽດຈາກລາວອີກ. ເລື່ອງລາວຂອງລາວນີ້ກໍຖືວ່າພໍສົມຄວນຢູ່ເນາະ. ໂດຍ. ຖືວ່າໜັກໜາໄດ໋ ຟັງເຈົ້າເລົ່ານີ້. ຄົນຂາດຄວາມອົບອຸ່ນເນາະ. ພໍ່ລາວເສຍໄປຕັ້ງແຕ່ລາວອາຍຸຈັກປີເກາະ? ພໍ່ແທ້ໆນະ. ຊ່ຳບັກອັນນັ້ນແຫຼະ ຖືວ່າອຸດບັກອິດນັ້ນແຫຼະ. ອາຍຸແທ້ໆຂອງທ້າວລັນນະປະມານຈັກປີດຽວນີ້? 10 ປາຍປີ ດຽວນີ້ໂຫ ຢູ່ຮອດ 30 ແລ້ວ. ປະມານ 30 ປາຍເນາະດຽວນີ້. 30 ປາຍແລ້ວດຽວນີ້ລູກ. ໂອ້ ພໍ່ມັນໄປແຕ່ນ້ອຍ ແຕ່ອາຍຸ ພໍ່ລາວຈາກໄປແຕ່ອາຍຸ 7-8 ປີ 10 ປີເນາະ. ໂດຍ. ແລ້ວແມ່ກໍເອົາພໍ່ໃໝ່ເລີຍ. ເອົາພໍ່ໃໝ່ ມາກໍຖືກອັນທາລຸນເນາະບາດນີ້ ທາລຸນແລ້ວບໍ່ໃຫ້ກິນເຂົ້າກິນນ້ຳ. ໂດຍ. ໄປຫາຂໍກິນເຮືອນໝູ່. ເອົາ ໂອເຄແມ່ ຈັ່ງໃດກໍຢູ່ດີມີແຮງເດີ. ເອົາ ສະບາຍດີ.